ທ່ານ ແວມຊີ ຄຣິສນາ ຜູ້ອຳນວຍການສູນພາສາອັງກິດ ໂລໂກ້ ຫຼື ໂລໂກ້ ແອຄາເດມີ ເຊັນເຕີ ໃຫ້ສຳພາດເມື່ອທ້າຍເດືອນສິງຫາຜ່ານມາວ່າ Logo Academy was established 15 years ago. ສູນພາສາອັງກິດໂລໂກ້ ສ້າງຕັ້ງຂຶ້ນມາແຕ່ປີ 2001 ສອນໂດຍອາຈານຕ່າງປະເທດ ໂດຍເນັ້ນຄຸນນະພາບການຮຽນການສອນ ແລະ ນັກຮຽນທີ່ມາຮຽນຢູ່ສູນແຫ່ງນີ້ ສ່ວນຫຼາຍເຂົາເຈົ້າມີຄວາມໝັ້ນໃຈໃນການເວົ້າ ແລະ ການສົນທະນາພາສາອັງກິດ. My name is Bo. We are the student at Logo Academy. ໃນທຸກໆເທີມ, ສູນພາສາອັງກິດໂລໂກ້ຈະໃຫ້ທຶນການສຶກສາ 80 ທຶນ ສຳລັບນັກຮຽນຜູ້ທີ່ມີຄວາມຕັ້ງໃຈ ແລະ ຮຽນເກັ່ງ, ເຊິ່ງຈະໄດ້ຮັບສ່ວນຫຼຸດໃນເທີມຕໍ່ໄປ. ທັງນີ້, ນອກຈາກຈະເນັ້ນຫຼັກສູດພາສາອັງກິດເປັນຫຼັກແລ້ວ, ຍັງເສີມຫຼັກສູດການຖ່າຍພາບ, ຕົບແຕ່ງພາບ ແລະ ການສົນທະນາພາສາອັງກິດເປັນພິເສດຕື່ມອີກ. ສຳລັບຜູ້ທີ່ບໍ່ມີເວລາຮຽນໃນມື້ປົກກະຕິ, ທາງສູນພາສາອັງກິດໂລໂກ້ຍັງເປີດການຮຽນການສອນທຸກໆຕອນເຊົ້າວັນເສົາ ແລະ ວັນອາທິດ. ນອກນັ້ນຍັງຮັບສອນ ຫຼື ໄປຝຶກອົບຮົມໃຫ້ອົງກອນຕ່າງໆ ທີ່ມີຄວາມຈຳເປັນໃນການໃຊ້ພາສາອັງກິດ ເປັນຕົ້ນແມ່ນໂຮງແຮມ, ຮ້ານອາຫານ, ທະນາຄານ, ລວມເຖິງຫ້ອງການຕ່າງໆ ເພື່ອໃຫ້ເຂົາເຈົ້າມີຄວາມໝັ້ນໃຈໃນການສົນທະນາພາສາອັງກິດຫຼາຍຂຶ້ນ. ພ້ອມດຽວກັນນັ້ນ ກໍຍັງຊ່ວຍໃຫ້ຄຳປຶກສາ ຫຼື ໃຫ້ຄຳແນະນຳກ່ຽວກັບເອກະສານຕ່າງໆ ສຳລັບຜູ້ທີ່ສົນໃຈຢາກໄປຮຽນຕໍ່ຕ່າງປະເທດ. ທ່ານ ແວມຊີ ກ່າວຕື່ມວ່າ ເຖິງແມ່ນຈະມີສູນພາສາອັງກິດຢູ່ໃນລາວຫຼາຍກໍຕາມ, ແຕ່ສູນພາສາອັງກິດໂລໂກ້ຈະເບິ່ງແນວໂນ້ມເສດຖະກິດຂອງຄົນລາວ. ທຸກຄົນສາມາດມາຮຽນໄດ້, ບໍ່ສະເພາະແຕ່ຄົນມີເງິນເທົ່ານັ້ນ, ໂດຍເປີດໃຫ້ບຸກຄົນທົ່ວໄປຜູ້ທີ່ສົນໃຈຮຽນພາສາອັງກິດທຸກເພດໄວ, ໂດຍເນັ້ນລາຄາຖືກກວ່າແຕ່ມີຄຸນນະພາບສູງ. Our prices start from 590,000 kip per term of 10 weeks. ສູນພາສາອັງກິດໂລໂກ້ມີສອງສາຂາ, ສາຂາໜຶ່ງຕັ້ງຢູ່ບ້ານດົງປະລານ ແລະ ສາຂາສອງຕັ້ງຢູ່ບ້ານສະພານທອງເໜືອ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ປັດຈຸບັນມີນັກຮຽນ 600 ກວ່າຄົນ ແລະ ອາຈານສອນ 18 ທ່ານ. ສຳລັບສູນພາສາອັງກິດໂລໂກ້ ສາຂາສະພານທອງເໜືອ ແມ່ນຫາກໍເປີດໄດ້ 2 ເດືອນຜ່ານມາ, ເຊິ່ງມີນັກຮຽນ 100 ກວ່າຄົນ. One of the things I have learned at Logo Academy is the ability to speak English with confidence. Yes, also we learned correct pronunciations by many native English teachers. I personally enjoy the length of program that Logo Academy offers that is not too expensive. I come from Korea, and here I have made many Lao friends and learned the local culture. I think I have gained more confidence to speak English. I have personality lack confidence before, but now I can even give a speech in English.